ສະບາຍດີ. ຍິນດີຕ້ອນຮັບເຂົ້າສູ່ລາຍການ E-Corner Weekly News. ກັບມາພົບພວກເຮົາສາມຄົນອີກແລ້ວເຊັ່ນເຄີຍອາທິດນີ້. ແມ່ນ. ເປັນຍັງໄງ? ເລີ່ມຈາກທາງຊ້າຍສຸດເຊັ່ນເຄີຍ. ໂອ້ຍ ຢ່າບອກ ແນະນຳຕົວເອງກ່ອນ ເນາະ. ເຊັ່ນເຄີຍຄັບ ຂ້າພະເຈົ້າ ສຸລິຍົງ ສອນໄຊ ຫຼືວ່າຕີເລັກ. ເນາະ ຂ້າພະເຈົ້າ ວິລະສັກ ວີລະວົງ ຫຼືວ່າໝີ ແລະ ຂ້າພະເຈົ້າ ຄົນເທວະ ພົນເສນາ ຫຼືວ່າໂກ້ເນາະ. ແມ່ນລະ ອາທິດແລ້ວນີ້ ຮູ້ສຶກວ່າ ຢູ່ຕອນທຳອິດ. ແມ່ນ. ອາທິດນີ້ໄດ້ຊິຢູ່ໝົດບໍ່? ກໍຢູ່ຕອນທຳອິດອີກແລ້ວ ເພາະວ່າຮູ້ສຶກວ່າເຕັມໜ້າຈໍເນາະ. ຢາກແນມເບິ່ງ ຢ້ານທ່ານຜູ້ຊົມຈາກທາງບ້ານເພິ່ນບອກວ່າ ໂອ້ ຄືວ່າເຕັມໜ້າຈໍກັນດີແທ້ເນາະ. ເພາະຊ່ວງນີ້ຕີເລັກມີກຽມມີຂ່າວດີ. ໂອ້ ກຽມມີຂ່າວດີເນາະ ແລ້ວຈຶ່ງຊິມາແຈ້ງໃຫ້ກັນຊາບເນາະ. ເຈົ້າ ແມ່ນລະ ແຕ່ວ່າບໍ່ແມ່ນເລື່ອງແຕ່ງງານເນາະ. ເຈົ້າ ບໍ່ແມ່ນເນາະ. ຕອນນັ້ນ ໂອ້ ລາຄາຄຳແພງຫຼາຍ ຄືຊິບໍ່ໄດ້ລະແຕ່ງງານ. ເນາະ ລາຄາຄຳກຳລັງຂຶ້ນ. ເນາະ ກໍມາຕໍ່ກັນເລື່ອງຂອງພວກເຮົາ. ເຈົ້າ. ເພາະວ່າອາທິດທີ່ຜ່ານມາກໍມີຄຳຖາມໄປ ແມ່ນ ປະຈຳອາທິດເນາະ ເພື່ອແຈກຂອງລາງວັນຫັ້ນ. ແມ່ນແລ້ວ. ອາທິດແລ້ວນີ້ເຮົາຖາມກັນວ່າ USB ແມ່ນຫຍັງ? ມັນແມ່ນຫຍັງລະ? ອະທິບາຍໜ້ອຍໜຶ່ງເນາະ. ເຈົ້າ. USB ທີ່ຈິງແລ້ວມັນບໍ່ແມ່ນໂຕເຄື່ອງສຳລັບເກັບຂໍ້ມູນ. ມັນບໍ່ແມ່ນຫົວສະໝອງນ້ອຍເນາະ ພວກເຮົາຢ້ຳວ່າບໍ່ແມ່ນຫົວສະໝອງນ້ອຍ. ມັນເປັນຮູສຽບເຊື່ອມຕໍ່ຊະນິດໜຶ່ງ. ເປັນພອດ ເປັນພອດເຊື່ອມຕໍ່ຊະນິດໜຶ່ງ. ເຊິ່ງວ່າຄຳຕອບທີ່ຖືກຕ້ອງກໍແມ່ນ E2. ຮູ້ສຶກວ່າຊິມີຫຼາຍຄົນເນາະ ຕອບ E1 ມາ ລະ E1 ມາ ເນາະ. ຄຳຕອບທີ່ຖືກຕ້ອງ E2 ນະ. ຖ້າວ່າທ່ານໃດຕອບ E2 ມາ ກໍໄປເບິ່ງລາຍຊື່ຜູ້ໂຊກດີກັນ. ອັນນັ້ນກໍຄືລາຍຊື່ຜູ້ໂຊກດີທັງໝົດປະຈຳອາທິດທີ່ຜ່ານມາ. ແມ່ນແລ້ວ. ຈຳນວນຫ້າທ່ານດ້ວຍກັນ. ແຕ່ວ່າຕອນນີ້ກໍມີປະຊາສຳພັນມາກ່ອນ. ເຈົ້າ. ເລີ່ມຈາກຕີເລັກມີຫຍັງມາປະຊາສຳພັນກັນ? ຢາກຈະແນະນຳກ່ຽວກັບເລື່ອງຂອງການຮຽນຈຸມລາເນາະ. ຮູ້ສຶກວ່າທາງຫ້ອງຮຽນຂອງເຮົາເປີດຄອສທຳອິດກໍເຕັມເນາະ. ປະຈຳເດືອນນີ້. ແມ່ນ. ດຽວເດືອນກັນຍາເນາະ ເດືອນຕໍ່ໄປກໍຈະມີຄອສໃໝ່. ເຈົ້າ. ກໍສາມາດຕິດຕໍ່ສອບຖາມໄປທີ່ເບີທີ່ຂຶ້ນຢູ່ໜ້າຈໍ. ແມ່ນແລ້ວ. ໂທໄປເລີຍເນາະ ລົງທະບຽນໄວ້ກ່ອນ. ເຊິ່ງວ່າໂທໄປເລີຍ ພວກເຮົາຈະຮັບເອົາຊື່ມາລົງທະບຽນໄປເລີຍ. ແມ່ນລະ ຈະມີລາຍລະອຽດໃຫ້ສອບຖາມກັນໄປໄດ້. ເຈົ້າ. ແລະ ນອກນັ້ນກໍເຊັ່ນເຄີຍເນາະ ສຳລັບທ່ານໃດທີ່ຢາກໄດ້ວາລະສານ E-Corner. ແມ່ນ. ບາງເທື່ອຢາກໄດ້ສະບັບເກົ່າໆ ແມ່ນ ຫາຊື້ບໍ່ມີ. ຖືວ່າສາມາດສັ່ງຊື້ຍ້ອນຫຼັງໄດ້ເລີຍເນາະ. ແມ່ນລະ ເພິ່ນຈະໄປສົ່ງໃຫ້ເລີຍ. ແມ່ນ. ໂທໄປໄດ້ເນາະ ທີ່ບໍລິສັດລາວໄອທີພັດທະນາ ເພິ່ນຈະສົ່ງໃຫ້ ຫຼືວ່າຢາກສະໝັກສະມາຊິກກໍໄດ້ເຊັ່ນກັນ. ໄດ້ເຊັ່ນກັນ. ບັດນີ້ອີກເລື່ອງໜຶ່ງ ກ່ອນຈະໄປເບິ່ງໄຮໄລຫັ້ນ ກໍແມ່ນເລື່ອງກ່ຽວກັບນ້ຳຖ້ວມ. ແມ່ນແລ້ວ ຊຶ່ງອາທິດທີ່ແລ້ວເນາະ ເຮົາກໍໄດ້ເວົ້າ ປະຊາສຳພັນໄປໜ້ອຍໜຶ່ງ. ເຈົ້າ. ກ່ຽວກັບເລື່ອງມີໂຄງການ ຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມກັນ. ເຖິງວ່າເພິ່ນກໍມີເສື້ອ ແມ່ນ ທ່ານໃດທີ່ຮ່ວມບໍລິຈາກເນາະ ຫຼືວ່າຈະເປັນການຊື້ເສື້ອຍືດເນາະ ເພື່ອຮ່ວມບໍລິຈາກກັນກໍໄດ້ເນາະ ເຊັ່ນດຽວກັນ. ເພິ່ນຈະເອົາລາຍໄດ້ຫັ້ນໄປບໍລິຈາກຊ່ອຍຜູ້ປະສົບໄພນ້ຳຖ້ວມ ເຊິ່ງວ່າ ລາຍໄດ້ຈາກເສື້ອນັ້ນ ຈາກການຂາຍເສື້ອເນາະ ເອົາໄປຊ່ອຍປະຊາຊົນທີ່ປະສົບໄພນ້ຳຖ້ວມ. ແລ້ວມື້ນີ້ເຮົາມີເສື້ອມາໃຫ້ເບິ່ງພ້ອມ. ແມ່ນແລ້ວ. ສີສັນງາມໆເນາະ. ອັນນີ້ເປັນເສື້ອຂອງໂຄງການຄື້ນສຽງຄື້ນໃຈ. ຈະເປັນແບບນີ້ ສີບົວ ໆ. ແມ່ນແລ້ວ. ເນາະ ໂຕໜຶ່ງ 30,000 ນີ້ເປັນເສື້ອຍືດຄໍມົນເນາະ. ຖ້າວ່າທ່ານໃດສົນໃຈກໍຕິດຕໍ່ໄປໄດ້ທີ່ວິທະຍຸແຫ່ງຊາດ. ແມ່ນ. ເຈົ້າ. ເປັນບັນດາໂຄສົກຢູ່ຫັ້ນ ເບີໂທເຮົາກໍຂຶ້ນໃຫ້ເນາະ ໂທໄປໄດ້. ແລ້ວກໍອີກໂຄງການໜຶ່ງເນາະ ເປັນແບບໃຈຮ່ວມໃຈ ເຊິ່ງຊື່ໂຄງການເພິ່ນແມ່ນໃຈຮ່ວມໃຈ ກໍຄືຊ່ວຍເຫຼືອທາງນ້ຳຖ້ວມຄືກັນ ອຸທົກກະໄພ. ແມ່ນແລ້ວເນາະ. ເຊິ່ງໂຕນີ້ເປັນແບບເສື້ອມີຄໍເນາະ ຜືນໜຶ່ງ 50,000 ກີບ. ຜືນໜຶ່ງ 50. ເຈົ້າ. ແມ່ນແລ້ວ. ແລ້ວເພິ່ນມີແບບທຳມະດານຳຕົວະ. ແມ່ນ ຕອນນັ້ນແມ່ນ 30,000 ກີບເຊັ່ນກັນ. ກໍສາມາດຕິດຕໍ່ໄປໄດ້ ມີສອງໂຄງການເນາະ. ທາງຫຼັງກໍຈະເປັນສັນຍະລັກແບບນີ້. ແມ່ນແລ້ວ. ເຈົ້າ. ກໍຖືວ່າເອົາມາປະຊາສຳພັນຊ່ອຍກັນເນາະ. ໄລຍະນີ້ຖືວ່າເປັນຍາມຝົນ ແລ້ວກໍມັກມີຝົນຕົກເລື້ອຍໆ ໄລຍະນີ້ກໍມິດໆໄປ ແຕ່ວ່າຢູ່ທາງພາກໃຕ້ກັບພາກເໜືອຫັ້ນປະສົບໄພຢູ່. ປະສົບໄພ ປະສົບພາກໃຕ້ເນາະ. ແມ່ນລະ. ບັດນີ້ກໍຖືວ່າປະຊາສຳພັນຕອນຕົ້ນນີ້ກໍໝົດລະ. ເຈົ້າ. ເນາະ ມີສາມສີ່ຢ່າງມາບອກກ່າວກັນ ແຕ່ວ່າຕອນນີ້ກໍໃຫ້ທ່ານຜູ້ຊົມໄປຮັບຊົມໄຮໄລປະຈຳອາທິດກ່ອນວ່າ ມື້ນີ້ເຮົາມີຫຍັງມາຝາກກັນແດ່. Steve Jobs ອຳລາຕຳແໜ່ງ CEO, LG ເປີດໂຕມືຖືສາກພະລັງງານດ້ວຍແສງອາທິດ, Microsoft ເປີດເຜີຍລະບົບການໂອນຍ້າຍຂໍ້ມູນແບບໃໝ່ໃນ Windows 8, PSP Vita ເປີດເຜີຍສະເປັກ ແລະ ວັນທີຈຳໜ່າຍຢ່າງເປັນທາງການ, ຕົວຢ່າງໜັງ Puss in Boots, ແນະນຳວິທີການໃຊ້ຄຳສັ່ງໄຟລ໌ໃນບຣາວເຊີ ແລະ Microsoft Office ແລະ ພົບກັບການເລືອກຊື້ແລັບທັອບໃນ PC Lab. ກະກັບເຂົ້າມາໄລຍະທຳອິດຂອງທາງລາຍການອາທິດນີ້. ແມ່ນແລ້ວ. ກະແນ່ນອນວ່າເຮົາມາພ້ອມກັບຂ່າວໆ ຂ່າວໆ ມາອັບເດດໃຫ້ທ່ານຜູ້ຊົມທາງບ້ານໄດ້ຟັງກັນເນາະ. ເຈົ້າ ກໍຈະໄປຟັງຂ່າວຄຳຖາມປະຈຳອາທິດ. ມາກ່ອນເລີຍບໍ່? ມາກ່ອນເລີຍບໍ່? ເອົາ ຕີເລັກຖາມເລີຍມື້ນີ້. ຄຳຖາມປະຈຳອາທິດນີ້ຖາມວ່າ OS ແມ່ນຫຍັງ? OS. ເຊິ່ງຕົວນີ້ເຮົາກໍໄດ້ອະທິບາຍໃນຕອນທີ່ແລ້ວນີ້ເນາະ. ແມ່ນແລ້ວ ວ່າ OS ແມ່ນຫຍັງ? ມັນຫຍໍ້ມາຈາກຄຳວ່າ Operating System. ແມ່ນແລ້ວ. ເນາະ Operating System ມັນແມ່ນຫຍັງ? ຕົວນີ້ຖືວ່າໃບ້ໃຫ້ແລ້ວເນາະ. ແມ່ນລະ. ເຊິ່ງຄຳຕອບກໍມີສາມຂໍ້ໃຫ້ເລືອກເນາະ E1 ລະບົບປະຕິບັດການ E2 ລະບົບເຄືອຂ່າຍ ແລະ E3 ລະບົບວິທະຍຸ. ໂອ້ ຊິແມ່ນລະບົບໃດ? ແມ່ນ. ຕອບກັນເຂົ້າມາໄດ້ເນາະ ພິມ E1 E2 ຫຼືວ່າ E3 ເທົ່ານັ້ນ. ເທົ່ານັ້ນ. ສົ່ງເຂົ້າມາເນາະ ຢ່າສູ່ໄປພິມແບບອື່ນ ຄືອາທິດແລ້ວນີ້ກໍມີຫຼາຍຄົນສົ່ງເຂົ້າມາ ເກັບຂໍ້ມູນວ່າຊັ້ນເດ ຕ້ອງພິມເປັນໂຕ E ເນາະ ເປັນສັນຍະລັກ ເພາະວ່າລະບົບເຮົາຈະແຍກອອກໄປ ເພື່ອໄປສຸ່ມເອົາຜູ້ໂຊກດີ. ແມ່ນ. E1 ຫຼືວ່າ E2 ຫຼື E3. ແມ່ນລະ ແລະ ນອກນັ້ນເນາະ ຂອງລາງວັນໃຫຍ່ປະຈຳເດືອນນີ້ ອາທິດນີ້ກໍຢ່າລືມເນາະ ເປັນທິດສຸດທ້າຍແລ້ວ. ແມ່ນແລ້ວ. ທີ່ຈະໄດ້ລຸ້ນກັນ ກໍຂຽວສົ່ງກັນເຂົ້າມາເນາະ ສຳລັບເມົາສ໌ຂອງ Razer Razer ຊື່ລຸ້ນວ່າ Abyssus. ເຊິ່ງເປັນເມົາສ໌ທີ່ວ່າມີປະສິດທິພາບສູງເນາະ. ແມ່ນລະ. ປັບໄດ້ສາມລະດັບ. ຄວາມລະອຽດສູງສຸດ 3500 DPI. ໂອ້ໂຫ ບໍ່ແມ່ນທຳມະດາເນາະ. ທຳມະດາກັນເລີຍ. ສີສັນອອກແບບສວຍງາມອີກ. ແລະກໍເຊັ່ນເຄີຍເນາະ ຂອງລາງວັນປະຈຳອາທິດ ເຊິ່ງອາທິດນີ້ກໍມີຫ້າລາງວັນເຊັ່ນເຄີຍ. ແມ່ນລະ ວາລະສານ E-Corner ຮັບໄປເລີຍ. ເນາະ ກໍສົ່ງກັນເຂົ້າມາຫຼາຍໆ ແລະທາງ Facebook ແລະ Twitter ເນາະ ຢາກປະກອບຄຳເຫັນກໍຍັງສົ່ງກັນເຂົ້າມາໄດ້. ເຈົ້າ. ພວກເຮົາຈະເອົາຂຶ້ນໜ້າຈໍໃຫ້ ຫຼືວ່າຢາກຖາມຫຍັງ ພວກເຮົາ ທີມງານເຮົາກໍຈະຕອບໃຫ້ຢູ່ໃນ Facebook. ຢາກໃຫ້ທີມງານພວກເຮົາເອົາເລື່ອງໃດມາເວົ້າ. ກໍສົ່ງກັນເຂົ້າມາໄດ້. ຈະພະຍາຍາມຊອກຂໍ້ມູນມາ. ສົນໃຈຂ່າວດ້ານໃດ ອີ່ຫຍັງປະມານນີ້. ເຈົ້າ. ນັ້ນກໍຖືວ່າເປັນການລຸ້ນໂຊກປະຈຳອາທິດ. ແມ່ນ. ບັດນີ້ກັບມາເຂົ້າເລື່ອງຂ່າວຂອງພວກເຮົາ. ເລີ່ມ ເນາະ ເລີ່ມຈາກຂ່າວທຳອິດນີ້ ອັນນີ້ເປັນຂ່າວ ຄັນຊິເວົ້າແລ້ວເປັນຂ່າວໃຫຍ່ນີ້. ແມ່ນແລ້ວ. ຂ່າວໃຫຍ່ບໍ່? ຜູ້ນີ້ນີ້ເປັນຄົນທີ່ດັງຫຼາຍເນາະ. ແມ່ນລະ ເປັນຂ່າວໃຫຍ່ເລີຍ ເພາະວ່າຫວ່າງອາທິດທີ່ຜ່ານມາ ຄືຫວ່າງປະມານວັນພະຫັດເນາະ ວັນພະຫັດແລ້ວນີ້ ກໍຄືວ່າທາງ Apple ເພິ່ນກໍໄດ້ມີການປະກາດຢ່າງເປັນທາງການ. ແມ່ນແລ້ວ. ວ່າ Steve Jobs ນີ້ລົງຈາກຕຳແໜ່ງ CEO ແລ້ວ. ຫຼັງຈາກທີ່ເພິ່ນຢູ່ມາໄດ້ຫຼາຍປີແລ້ວເນາະ. ຜູ້ບໍລິຫານສູງສຸດ. ຜູ້ບໍລິຫານສູງສຸດນະ ຂອງ CEO Apple ນີ້ບໍ່? ຂອງໝາກ Apple ກັບຄຳໜຶ່ງນີ້ແຫຼະ. ເນາະ ເຈົ້າຂອງ iPad iPhone. ແມ່ນແລ້ວ. Mac ພວກຕະກຸນ I ຕ່າງໆ. I ຕ່າງໆນີ້ແມ່ນບໍ່? ແມ່ນຜົນງານຂອງຜູ້ນີ້ແຫຼະ. ແມ່ນ. ເປັນຄົນອອກແບບວາງນະໂຍບາຍຕ່າງໆ ວ່າຊິອອກຜະລິດຕະພັນມາໄດ້ຈັ່ງໃດ. ເຈົ້າ. ເຊິ່ງໃນຕາມຂ່າວນີ້ ທາງຄະນະກຳມະການຂອງບໍລິສັດ ຫຼືວ່າບອດບໍລິຫານຂອງ Apple ເນາະ ກໍໄດ້ປະກາດວ່າ Steve Jobs ນີ້ເພິ່ນໄດ້ອອກຈາກຕຳແໜ່ງ CEO ຂອງບໍລິສັດ ແລະໄດ້ແຕ່ງຕັ້ງຜູ້ໃໝ່ທີ່ຊື່ວ່າ Tim Cook. Tim Cook ເນາະ. ເຊິ່ງເປັນມືຊ້າຍຂອງ Steve Jobs ຢູ່ແລ້ວ ຂຶ້ນມາເປັນ CEO ແທນ ແລະທາງ Steve Jobs ນີ້ເພິ່ນປ່ຽນຕຳແໜ່ງໄປເປັນປະທານຢູ່ໃນບອດບໍລິຫານແທນ. ເຊິ່ງຈະບໍ່ເຮັດໜ້າທີ່ພວກຄຶດຫຍັງຫຼາຍແລ້ວເນາະ ຈະເປັນປະທານເລີຍ. ປະທານ. ຄ້າຍໆເປັນທີ່ປຶກສາແທນລະ. ອີ່ຫຍັງປະມານນັ້ນ. ໃຫ້ຄຳຄິດເຫັນຫຼາຍກວ່າລະ. ໃຫ້ຄຳຄິດເຫັນຫຼາຍກວ່າ ອີ່ຫຍັງປະມານນີ້. ເຊິ່ງວ່າຕາມຂ່າວນີ້ກໍບອກວ່າ ທາງ Tim Cook ຜູ້ທີ່ຈະມາແທນນີ້ນະ ທີ່ຜ່ານມານີ້ເຄີຍເຂົ້າມາເຮັດວຽກນຳ Apple ແມ່ນບໍ່? ເນາະ ລາວຈະເບິ່ງແຍງໃນສ່ວນຂອງສາຍການຜະລິດຜະລິດຕະພັນ. ໂອ້. ໝາຍຄວາມວ່າຜະລິດຕະພັນທີ່ຈະສັ່ງຜະລິດນີ້ນະ ເຈົ້າ ຈະຕ້ອງຜ່ານລາວ. ລາວຈະເປັນຜູ້ເບິ່ງແຍງດ້ານນີ້. ສະນັ້ນ Steve Jobs ຈະເຮັດວຽກກັບຜູ້ນີ້ນີ້ແບບໃກ້ຊິດ. ແມ່ນ. ສະນັ້ນເພິ່ນກໍເລີຍແຕ່ງຕັ້ງຜູ້ນີ້ຂຶ້ນມາ ແລະຫວັງວ່າຈະສາມາດສືບທອດ ເອີ້ນວ່ານະໂຍບາຍ ຫຼືວ່າແນວຄິດຂອງ Steve Jobs ນີ້ໄດ້. ເຈົ້າ. ກໍຖ້າເບິ່ງຕໍ່ໄປເນາະວ່າໃນຄັ້ງໜ້າ Apple ເພິ່ນຈະວາງນະໂຍບາຍແນວໃດ. ແຕ່ວ່າໃນໄລຍະປີ 2 ປີນີ້ເນາະ ນະໂຍບາຍຍັງອາດຈະເປັນສິ່ງທີ່ Steve Jobs ວາງໄວ້ຢູ່ ແຕ່ວ່າລະດັບ 3-4 ປີ ຫຼື 5 ປີຂຶ້ນໄປ ຕ້ອງເບິ່ງທິດທາງຂອງ Apple ວ່າຈະເປັນຈັ່ງໃດ. ແມ່ນ. ເພາະວ່າຢ່າລືມເນາະ Steve Jobs ນີ້ເປັນບຸກຄົນທີ່ສຳຄັນຄົນໜຶ່ງໃນວົງການ IT. ແມ່ນແລ້ວ. ແລະກ່ອນໜ້ານີ້ກໍມີຂ່າວທີ່ວ່າບໍ່ດີປານໃດ ເພິ່ນເປັນມະເຮັງຕັບ. ໂອ້. ເປັນມະເຮັງຕັບ ບໍ່ສະບາຍຢ່າງ ຈົນມີໄລຍະໜຶ່ງໄດ້ຢຸດພັກການເຮັດວຽກໄປ ແມ່ນ ຫຼາຍເດືອນເຕີບເດ້. ແຕ່ວ່າຕອນນີ້ກໍກັບເຂົ້າມາເຮັດວຽກໄດ້ ແຕ່ວ່າມັນຄືຊິເຖິງເວລາລະ ເລື່ອງສຸຂະພາບເລື່ອງຫຍັງກໍບໍ່ໄດ້ ເພິ່ນກໍເລີຍຕັດສິນໃຈລົງຈາກຕຳແໜ່ງ. ແຕ່ວ່າຖ້າວ່າທ່ານໃດທີ່ວ່າບໍ່ຮູ້ຈັກ Steve Jobs ນີ້ ຢາກເລົ່າຄືນໜ້ອຍໜຶ່ງ ບໍລິສັດ Apple ເນາະ ແຕ່ກີ້ຕອນກໍ່ຕັ້ງໃໝ່ໆ ແມ່ນ Steve Jobs ກັບໝູ່ອີກຄົນໜຶ່ງ. ແມ່ນແລ້ວ. ສອງຄົນແຕ່ງຕັ້ງກັນແລ້ວຕັ້ງບໍລິສັດຂຶ້ນມາລະ ມີໄລຍະໜຶ່ງຫັ້ນ Steve Jobs ຖືກໄລ່ອອກ. ຖືກໄລ່ອອກຈາກ Apple ທັງໆທີ່ເປັນຄົນກໍ່ຕັ້ງບໍລິສັດ. ລາວຖືກໄລ່ອອກຈາກບໍລິສັດລາວເອງ. ແມ່ນລະ ແລະໄລຍະທີ່ວ່າບໍ່ມີ Steve Jobs ເຮັດວຽກຢູ່ຫັ້ນນະ Apple ເກືອບລົ້ມລະລາຍ. ຖືວ່າເກືອບ ເກືອບເຈັ້ງໄປແລ້ວ. ເກືອບເຈັ້ງໄປແລ້ວ. ເກືອບເຈັ້ງແລ້ວ ຈົນວ່າໄດ້ດຶງເອົາ Steve Jobs ນີ້ເຂົ້າມາເປັນຜູ້ບໍລິຫານ. ເຈົ້າ. ເນາະ ພາຍໃນເວລາ 10 ກວ່າປີ ປະມານ 13-14 ປີນະ ຈົນດຽວນີ້ເນາະ 10 ກວ່າປີທີ່ Steve Jobs ກັບເຂົ້າມາບໍລິຫານຄືນນີ້ນະ ເຈົ້າ Apple ກາຍເປັນບໍລິສັດທີ່ລວຍທີ່ສຸດໃນໂລກ. ແມ່ນ. ໂອ້. ເນາະ ຫຼັງໆນີ້ຮູ້ສຶກວ່າບໍ່ທຳມະດາເດ້. ແມ່ນລະ. Apple ນີ້ ບໍ່ວ່າຈະເປັນການເປີດໂຕສິນຄ້າພວກ iPod. ແມ່ນແລ້ວ. ເນາະ ກໍແມ່ນຜົນງານຂອງ Steve Jobs ຕໍ່ມາກໍແມ່ນພວກ iMac ເນາະ ພວກ MacBook. ແລະກໍຕົວທີ່ຂາດໄປແມ່ນກ່ຽວກັບການຊື້ອອນລາຍ. ພວກ App Store. App Store. ແລ້ວກໍດັງທີ່ສຸດທີ່ວ່າເປັນປະຫວັດສາດໜ້າໃໝ່ທີ່ສຸດກໍຄື iPhone. ແມ່ນລະ. ແລ້ວກໍມາປັດຈຸບັນນີ້ກໍແມ່ນ iPad. ຖືວ່າເປັນຜົນງານຂອງລາວເໝິດ. ຕໍ່ໄປບໍ່ມີລາວແລ້ວ ບໍ່ຮູ້ວ່ານະວັດຕະກຳໃໝ່ໆຈາກ Apple ຈະມີຫຍັງອອກມາຫຼືບໍ່ ກໍຕ້ອງຖ້າຕິດຕາມກັນ. ຈະເປັນແບບໃດເນາະ ເລື່ອງລາວ. ກໍຕ້ອງຖ້າຕິດຕາມ. ອັນນີ້ກໍຄືເປັນບຸກຄົນໜຶ່ງທີ່ສຳຄັນຂອງວົງການໄອທີ ແລ້ວກໍເປັນຜູ້ບໍລິຫານເນາະ ອາດຈະໃນເຊີງຂອງທຸລະກິດ ໃນແງ່ຂອງທຸລະກິດອີ່ຫຍັງປະມານນີ້. ກໍເອົານຳມາຝາກກັນເປັນອີກຂ່າວໜຶ່ງ. ກໍຈົບກັນໄປສຳລັບຂ່າວ Steve Jobs ເນາະ. ຕອນນີ້ຕິເລັກມີຂ່າວກ່ຽວກັບນີ້ເລີຍ ກັບບໍລິສັດຂອງ LG ເພິ່ນໄດ້ເປີດໂຕຜະລິດຕະພັນ ຫຼືວ່າເປັນໂທລະສັບຮຸ່ນໃໝ່ກັນອອກມາ. ມີອີກ ມາອີກລະ. ແມ່ນແລ້ວເນາະ. ມັນມີແບບພິເສດອີ່ຫຍັງບາດນີ້? ໂອ້ ແນ່ນອນ ຄັນເພິ່ນເປີດໂຕຫຼັງໆ ຄັນເປີດໂຕບໍ່ພິເສດນີ້ບໍ່ໄດ້ເດ້ເນາະ. ແຂ່ງສູ້ໝູ່ບໍ່ໄດ້ແມ່ນບໍ່? ລະບົບປະຕິບັດການນີ້ Android ຢູ່ແລ້ວ ຍອດຮິດກັນເຫຼືອເກີນ ທົ່ວບ້ານທົ່ວເມືອງ. Android ຢູ່ແລ້ວ. ແຕ່ວ່າຄວາມພິເສດຂອງໂຕທີ່ເພິ່ນເປີດໂຕໃໝ່ນີ້ນະ ມີຊື່ວ່າ Optimus Sol. Optimus Sol. Optimus SOL ເນາະ. SOL. ເຈົ້າເນາະ. ນຶກວ່າແມ່ນຊື່ເມືອງຫຼວງເກົາຫຼີ ບໍ່ແມ່ນເນາະ. ບໍ່ແມ່ນເນາະ ເປັນຊື່ລຸ້ນຂອງມັນເນາະ ຊື່ລຸ້ນຂອງໂທລະສັບມືຖືລຸ້ນນີ້ ເຊິ່ງມີຈຸດເດັ່ນຢູ່ທີ່ຝາຫຼັງຂອງໂທລະສັບນີ້ນະ ຕິດແຜງໂຊລາເຊວ. ໂອ້ ແມ່ນຫຍັງໂຊລາເຊວ? ຄ້າຍໆແບບດຽວກັນທີ່ເຮົາເຄີຍເວົ້າມາຜ່ານໆເນາະ. ໂຊລາເຊວກໍຄືໂຕທີ່ຮັບແສງ ແລ້ວໃຫ້ມັນກາຍເປັນພະລັງງານ. ອໍ ແສງອາທິດ ແລ້ວເນາະ. ພະລັງງານແສງອາທິດ. ຄ້າຍໆວ່າຈະເອົາມືຖືໄປປະຕາກແດດ ສາກຖ່ານໄດ້. ໂອ້ ແຕ່ໃນຕົວຈິງຄືຊິບໍ່ມີໃຜໄປປະດອກເນາະ. ແມ່ນ ອາດຈະແບບຖືໄປແບບສຸກເສີນເດ້. ແມ່ນໆ ສຸກເສີນແບບວ່າເຮົາ ມັນແບັດຊິໝົດ ກໍຄື ເຊິ່ງ ອາດຈະໄດ້ໃຊ້ຊົ່ວຄາວຈັ່ງຊີ້ນະ. ເພິ່ນອະທິບາຍມາກໍແມ່ນແລ້ວເນາະ. ເຊິ່ງໝາຍວ່າຄັນຊິເອົາໄປສາກໃຫ້ມັນເຕັມເລີຍນີ້ ຈາກການຕາກແດດນີ້ກໍຄົງຊິຍາກ ເປັນໄປໄດ້ຢູ່ ມັນຊິລະເບີດ ມັນຊິຍາກເນາະ ຍາກກັນຫຼາຍເລີຍ. ບໍ່ແມ່ນ ມັນຊິເພກ່ອນນະ. ເນາະ ໃນລະບົບນີ້ເພິ່ນບອກວ່າສະເປັກຂອງທາງດ້ານເຄື່ອງ Optimus Sol ນີ້ມີເປັນ CPU 1 ກິກເນາະ. 1 ກິກກັນ ແລ້ວກໍຍັງມີແຣມ 512 ໂອ້ ແລ້ວກໍໜ່ວຍຄວາມຈຳ 2 ກິກເນາະ. ລະບົບປະຕິບັດການເປັນ 2.3.3 Android 2.3 Android. ກ້ອງ 5 ລ້ານພິກເຊວ ໜ້າຈໍ 3.8 ນິ້ວກັນ. ກໍຖືວ່າເປັນສະເປັກແບບປານກາງ ປານກາງເນາະ. ແສດງວ່າຕ້ອງຂາຍບໍ່ແພງແຫຼະ. ກະເປັນລຸ້ນກາງໆ ຄິດວ່າບໍ່ແພງກັນປານໃດ ແຕ່ລາຄານີ້ເພິ່ນບອກວ່າຈະເປີດໂຕຢູ່ຢູໂຣບປະມານ 300 ຢູໂຣ. 300 ຢູໂຣ ເນາະ ປະມານນີ້ ກໍ 3 ລ້ານປາຍ ປະມານ 3 ລ້ານປາຍກີບ. 3 ລ້ານປາຍກີບ. ແຕ່ວ່າຄວາມພິເສດ ກາງໆ ຄວາມພິເສດຂອງລຸ້ນນີ້ກໍຄືຫຼາຍໆທ່ານຄົງຈະໄດ້ເຫັນແບບວ່າມືຖືຂອງເຮົານີ້ໜ້າຈໍມັນອາດຈະສູ້ແສງແດດບໍ່ໄດ້. ໂອ້ ແນ່ນອນ ເນາະ ໃຊ້ແສງກັນເບິ່ງບໍ່ເຫັນເລີຍ. ເວລາຖືໂທລະສັບໄປຫຼິ້ນຢູ່ກາງແດດນີ້ ພວກຈໍໃຫຍ່ໆ ພວກທັດສະກຣີນນີ້ ບໍ່ເຫັນ ມືດເບິດ ມືດໝົດເນາະ. LG ເພິ່ນໄດ້ພັດທະນາໜ້າຈໍແບບໃໝ່ຂຶ້ນມາຢູ່ໃນມືຖືໜ່ວຍດັ່ງກ່າວນີ້ ເປັນໜ້າຈໍແບບ Ultra AMOLED. Ultra ເລີຍ. ເຈົ້າ. Ultra. ໂອ້ ແຂ່ງ Samsung ບາດນີ້ ທີ່ສາມາດໃຊ້ວຽກງານໄດ້ດີໃນກາງແຈ້ງ. ອໍ ຈະເນັ້ນວ່າກາງແຈ້ງໄດ້ດີ. ແຕ່ເພິ່ນບອກວ່າສຳລັບການສາກໄຟແບບຕາກແດດນີ້ນະ ກໍໃຊ້ໄດ້ຊົ່ວຄາວ ຍາມຈຳເປັນຊະ ເພິ່ນວ່າ. ຍາມຈຳເປັນ ຈຳເປັນເນາະ. ອໍ ແຕ່ບ້ານເຮົາແດດຫຼາຍເດ້ ບາງເທື່ອເຮົາໃສ່ຖົງສົ້ງ ຫຼືວ່າ ແມ່ນເນາະ ຫຼືວ່າອີ່ຫຍັງຂີ່ລົດໄປເນາະ. ບໍ່ ທີ່ຈິງເຮົາລົມໂທລະສັບເນາະ ເວລາເຮົາລົມຊີ້ ເຮົາອາດຈະງ່ຽງໃຫ້ມັນຖືກແດດຊີ້ເນາະ ລົມກັນຊີ້. ຫຼືວ່າໃຫ້ກໍໄປຢືນລົມຢູ່ກາງແດດເລີຍ. ເປັນໄປໄດ້ບໍ່ເນາະ? ອົບຜິວ ເນາະ. ກໍນຳມາຝາກກັນ ເປັນຂ່າວທີ່ເປັນນະວັດຕະກຳໃໝ່ຂອງທາງດ້ານ LG ກັນ. ອັນນັ້ນກໍຖືວ່າເປັນອີກຂ່າວໜຶ່ງ ເນາະ. ມາຕໍ່ອີກຂ່າວໜຶ່ງ ເທື່ອນີ້ເປັນຂອງ Microsoft. ອໍ ຍ້າຍຈາກ Android ໄປ Microsoft ເນາະ. Microsoft ເພິ່ນໃກ້ຈະເປີດໂຕ Windows 8 ເຕັມທີ່ແລ້ວ. ໂອ້ ແຕ່ວ່າເພິ່ນມີໄດ້ປັບລະບົບໃໝ່ຂຶ້ນມາ ກໍຄືລະບົບການໂອນຍ້າຍຂໍ້ມູນ. ອໍ ເປັນໄລຍະກຳລັງປັບ ກຳລັງແກ້ໄຂ ກຳລັງເຮັດໃໝ່ຢູ່. ສັງເກດເນາະ ໃນ Windows ລຸ້ນກ່ອນໆ ທັງ Windows XP Vista 7 Windows 7 ເນາະ ເວລາເຮົາໂອນຖ່າຍຂໍ້ມູນ ມັນຈະຂຶ້ນມາເທື່ອລະໜ້າ Windows ນ້ອຍໆ. ອໍ ມັນຈະມີໜ້າອັນ copy ແມ່ນ ຂໍ້ມູນບອກວ່າໄຟລ໌ນີ້ໄປໄຟລ໌ນີ້. ແມ່ນແລ້ວ ແລະມັນກໍຊ້າອີກ ສົມມຸດເຮົາກັອບສອງໄຟລ໌ພ້ອມກັນຊີ້ນະ ຂຶ້ນມາສອງອັນ ແລ້ວມັນຊ້າ. ເພິ່ນເລີຍປັບຂຶ້ນມາໃໝ່ເລີຍ ໃຫ້ມັນຮ່ວມເປັນໜ້າຈໍດຽວກັນ ໜ້າຈໍ ໃນ Windows ດຽວກັນ ແລະມີລຳດັບແມ່ນບໍ່? ແມ່ນແລ້ວ ມີລຳດັບການຖ່າຍ. ຖ້າໃຜສົງໄສເນາະ ໂຕນີ້ຈະຄ້າຍຢູ່ໃນ Linux ແລ້ວກໍໃນອັນ Apple ໃນ Mac ໃນ Mac ເປັນຄ້າຍໆກັນ. ແມ່ນແລ້ວ. ໂອ້ ໂຕນີ້ ພ້ອມທັງໃນ Firefox ເນາະ ເວລາເຮົາກົດດາວໂຫຼດມີຫຍັງ ແລ້ວມັນຈະເປັນລິສລົງມາເລີຍ. ແມ່ນແລ້ວ ຈະເປັນລິສລົງມາ. ໂອ້ ນີ້ເປັນຕົວໃໝ່ແມ່ນບໍ່ນີ້ນະ? ເພິ່ນກໍບອກວ່າມັນຈະຊ່ວຍໃນການໂອນຖ່າຍຂໍ້ມູນໄດ້ໄວຂຶ້ນ ເຈົ້າ ສະດວກຂຶ້ນ ພ້ອມທັງຍັງສາມາດຢຸດຊົ່ວຄາວໄດ້. ໂອ້ ມີລະບົບຢຸດຊົ່ວຄາວ. ແມ່ນ ສົມມຸດວ່າເຮົາກັອບໄປແລ້ວ ເຮົາສົງໄສແບບ ເອະ ໄຟລ໌ນີ້ມັນຖືກບໍ່ນະ ເຮົາກົດຢຸດກ່ອນ ແທນທີ່ຊິ cancel ອອກມາເລີຍ. ໂອ້ ໄດ້ແມ່ນບໍ່? ລະບົບອື່ນບໍ່ມີນີ້ ໂຕນີ້ ບໍ່ມີເນາະ. ແລະຍັງມີຫຍັງອີກບາດນີ້? ເປັນ ພ້ອມທັງເພີ່ມກຣາຟິກການສະແດງການໂອນຍ້າຍຂໍ້ມູນໃຫ້ງາມຂຶ້ນ. ອໍ ເປັນກຣາຟເລີຍ. ເປັນກຣາຟ ເບິ່ງຈາກຮູບປະກອບເນາະ. ແມ່ນແລ້ວ ມີເປັນກຣາຟເລີຍ. ກະງາມກວ່າເກົ່າວ່າຊັ້ນ. ງາມກວ່າເກົ່າ ງາມກວ່າເກົ່າ ໃຊ້ວຽກຫຼາຍຂຶ້ນກວ່າເກົ່າ. ແມ່ນເນາະ. ຖືວ່າເປັນຂ່າວດີຈາກທາງ Microsoft ເນາະ. ຕ້ອງຫາຕິດຕາມຕົວຈິງວ່າອອກມາມັນຊິເປັນຈັ່ງໃດ. ແມ່ນແລ້ວ. Windows 8 ໜ້າຈະ Windows 8 ນີ້ບໍ່? ປີໜ້ານີ້ຄືຊິບໍ່ເຫຼືອລະ. ຄັນເພິ່ນບໍ່ຂາຍນີ້ກໍຢາກວ່າຍາກແລ້ວເດ້ ແຕ່ວ່າບໍລິສັດມັນຄືຊິຍາກແລ້ວ. ເພາະວ່າຄືຂ່າວກ່ອນນີ້ນີ້ເຄີຍເວົ້າໄປ Microsoft ບອກວ່າຈະພະຍາຍາມໃຫ້ອອກໂຕເບຕ້ານະ ໃຫ້ໄດ້ພາຍໃນ